ເອົ້າ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ Channel ຄືເກົ່າ ພີ່ນ້ອງເອີຍເນາະ. ເອົາ ມື້ນີ້ບ່າວຕຽງກະຊິມາອັດຄລິບ ພີ່ນ້ອງເອີຍ. ມື້ນີ້ມາໂຜ່ຢູ່ຊ່ອງບ່າວຕຽງທອງ ຕຽງທອງ Channel V2 ເນາະ ພີ່ນ້ອງເນາະ. ເພາະວ່າມື້ນີ້ບ່າວຕຽງຊິມາອັດຄລິບຝາກພີ່ຝາກນ້ອງເນາະ ພີ່ນ້ອງເນາະ, ມາຝາກຊ່ອງໃໝ່ ພີ່ນ້ອງເອີຍ, ຊ່ອງໃໝ່ທີ່ບ່າວຕຽງເພິ່ງຫາກະຊື້ມາ ເພາະວ່າທາງໝູ່ບ່າວນຸ່ງເພິ່ນຂາຍໃຫ້ ຄົນຕິດຕາມໄດ້ 4,000 ກວ່າຄົນ ແຕ່ຕອນນີ້ໄດ້ 5,000 ລະ ພີ່ນ້ອງເອີຍເນາະ. ພໍດີວ່າຊ່ອງເພິ່ນນີ້ຜ່ານກົດຫຍັງຮຽບຮ້ອຍແລ້ວ ແຕ່ວ່າເພິ່ນວ່າມັນ ເພິ່ນບໍ່ໄດ້ຖ່າຍ ເພິ່ນກໍເລີຍຂາຍໃຫ້ບ່າວຕຽງ. ບ່າວຕຽງກໍເລີຍຊື້ມາ ເພາະວ່າຊ່ອງບ່າວຕຽງເຫຼືອຊ່ອງດຽວເນາະ ກໍເລີຍຊື້ມາໃຫ້ນ້ອງເມກຖ່າຍຢູ່ທາງລາວໃຕ້. ແຕ່ວ່າຄລິບນີ້ບ່າວຕຽງກໍຊິອັດຄລິບແຈ້ງພີ່ແຈ້ງນ້ອງ FC ເບິດສູ່ຄູ່ສູ່ຄົນ ວ່າຄືຊ່ອງນີ້ແຫຼະ ພີ່ນ້ອງເອີຍເນາະ, ຊ່ອງຕຽງທອງ Channel V2 ເນາະ. ດຽວບ່າວຕຽງຊິຂຶ້ນໃຫ້ນີ້ແຫຼະ. ຄືຊ່ອງນີ້ຄືຜ່ານກົດແລ້ວຮຽບຮ້ອຍເນາະ, ກໍຄືໄດ້ເງິນເລີຍ ໂຄສະນາເຂົ້າເລີຍນະ ພີ່ນ້ອງເອີຍ. ມີແຕ່ວ່າຝາກພີ່ນ້ອງເຂົ້າໄປເປັນກຳລັງໃຈໃຫ້ບ່າວຕຽງແດ່ເດີ ພີ່ນ້ອງເອີຍ. ໄປເບິ່ງໂຄສະນາ ແລ້ວກໍເບິ່ງຕິດຕາມຄືເກົ່າ, ແຕ່ວ່າຊິໃຫ້ນ້ອງເມກຖ່າຍຢູ່ທາງລາວໃຕ້ເນາະ. ຖ້າສາມບ່າວຕຽງລົງ ນ້ອງເມກກັບບ່າວຕຽງກໍອັນດຽວກັນຫັ້ນແຫຼະ, ໃຜຖ່າຍກໍຄືກັນຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່ານ້ອງເມກນັ້ນຢູ່ລາວໃຕ້, ຕອນນີ້ກໍໃຫ້ນ້ອງເມກຖ່າຍລົງ. ບ່າວຕຽງເອງກໍຢູ່ທາງພີ້ ກໍຊິເອົາລົງຊ່ອງໃຫຍ່ເນາະ. ສະຫຼຸບແລ້ວຕອນນີ້ບ່າວຕຽງກໍມີຢູ່ສາມຊ່ອງ ທີ່ວ່າຍັງໃຊ້ງານໄດ້. ຊ່ອງທີ່ບ່າວຕຽງຕັ້ງໃໝ່ຫັ້ນເນາະ, ຕຽງທອງບ້ານນາ V2 ແລ້ວກໍຕຽງທອງ Channel V2 ແລ້ວກໍຕຽງທອງ Channel ຊ່ອງຫຼັກເລີຍເນາະ. ຄົນຕິດຕາມ 980,000 ຄົນນີ້ ພີ່ນ້ອງ, ນີ້ຄືຊ່ອງຫຼັກເນາະ. ແລ້ວກໍຊ່ອງລອງກໍຄືສອງຊ່ອງບັດນີ້ນະ. ຊ່ອງຕຽງທອງບ້ານນາຫັ້ນຄືລະງັບກ່ອນ ເພາະວ່າມັນປິດໂຄສະນາ ກໍຄືບໍ່ໄດ້ເງິນ, ເຮົາກໍບໍ່ໄດ້ຖ່າຍຫຍັງລົງ, ລໍຈົນກວ່າປະມານ 3 ເດືອນ. ຖ້າມັນກັບມາຖ່າຍໄດ້ອີກປົກກະຕິ ເຮົາກໍຈັ່ງຊິແຈ້ງ FC ເນາະ. ມີແຕ່ວ່າຕອນນີ້ນີ້ມີສາມຊ່ອງຫຼັກໆ, ແຕ່ວ່າຈັ່ງໃດກໍຝາກພີ່ຝາກນ້ອງໄປຕິດຕາມຊ່ອງສຳລອງສອງຊ່ອງ ຕຽງທອງບ້ານນາ V2 ແລ້ວກໍຕຽງທອງ Channel V2 ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ບ່າວຕຽງກໍນັ່ງຢູ່ເຮືອນໄດ໋ ແຕ່ວ່າຫົນທາງນະ ມັນ ທາງຫຼັງບ່າວຕຽງນີ້ມັນເປັນຫົນທາງເນາະ ພີ່ນ້ອງເນາະ, ເປັນຫົນທາງແຫຼະ ມັນກໍເລີຍທາງເປື້ອນ ເພິ່ນກໍເລີຍເຂົ້າມາທາງໃນ ລົດກໍເລີຍຊິຜ່ານຈຸດຈຽດຈຸດຈຽດນີ້ ພີ່ນ້ອງເນາະ. ມີແຕ່ວ່າຝາກພີ່ຝາກນ້ອງເນາະ ພີ່ນ້ອງເນາະ, ຈະເປັນກຳລັງໃຈໃຫ້ບ່າວຕຽງແດ່. ກະນີ້ກໍຄືກຳລັງໃຈຫຼັກ ກຳລັງໃຈສຳຄັນສຸດເລີຍ ເພາະວ່າມີຊ່ອງດຽວນີ້ແມ່ນບໍ່ໄຫວເດ້ ພີ່ນ້ອງເນາະ. ມັນບໍ່ໄຫວ ບໍ່ໄຫວໝ່ອງທີ່ຄ່າໃຊ້ຈ່າຍມັນສູງຫຼາຍເນາະ, ທັງອີ່ຫຍັງອີ່ຫຍາສາລະພັດສາລະເພ ພີ່ນ້ອງເອີຍ, ຄືພີ່ນ້ອງຮູ້ຫັ້ນແຫຼະ. ໂອ້ ພາແມ່ທ່ຽວໄປຫາໝໍກໍອາທິດໜຶ່ງນີ້ເບິດຕ່ຳໆນີ້ 10,000 ກວ່າບາດ ເງິນໄທນະ ເງິນກີບກໍປະມານ 10 ລ້ານ ອາທິດໜຶ່ງນະ ພີ່ນ້ອງເອີຍ. ບັດນີ້ເຮົາຕ້ອງຫາເງິນມາໃຊ້ອາທິດລະ 10 ລ້ານ ສະເພາະແຕ່ແມ່ເດ້. ບັດນີ້ກິນຢາເຮົາອີກ ແລ້ວກະລູກເຕົ້າອີກ ໂອ້ ຫຼາຍຢ່າງ ເຕີມນ້ຳມັນລົດ ນ້ຳມັນລາງ ໄປວຽກໄປງານ ບໍ່ລອດໄດ້ຊ່ອງດຽວນະ. ແມ່ນ ຖ້າມີແຕ່ຊ່ອງດຽວ ຢ້ານບໍ່ເຫັນບ່າວຕຽງຢູ່ ພີ່ນ້ອງເອີຍ, ຢ້ານປິວແລ້ວ. ກໍຊິໄປບໍ່ໄຫວຄືກັນເນາະ ໃນເສັ້ນທາງສາຍບຸນຂອງເຮົາ ພີ່ນ້ອງເອີຍ ເພາະວ່າມັນ ຊ່ອງນີ້ຊິໃຫຍ່ປານໃດກໍຢ່າ ຖ້າຄົນບໍ່ເບິ່ງ ຄົນບໍ່ເບິ່ງຄລິບເຮົາກໍຄືຈົບຄືເກົ່າ. ບາງຄົນຄິດວ່າຊ່ອງໃຫຍ່ໄດ້ເງິນຫຼາຍ ແມ່ນບໍ່ພີ່ນ້ອງ? ບໍ່ແມ່ນເນາະ. ອັນນີ້ຢາກຝາກພີ່ນ້ອງ ຜູ້ໃດທີ່ຍັງເຮັດຢູທູບໃໝ່ ຍັງບໍ່ຮູ້ ບາງຄົນອາດບໍ່ຈັກ ບໍ່ໄດ້ເຮັດຢູທູບ ກໍຄິດວ່າ ເອີ ບ່າວຕຽງຊ່ອງໃຫຍ່ ຄົນທີ່ຕິດຕາມເປັນລ້ານ ເງິນຄົງໄດ້ຫຼາຍ. ບໍ່ແມ່ນເດ້ ບໍ່ກ່ຽວ ຊິຊ່ອງນ້ອຍຊ່ອງໃຫຍ່ກໍຢ່າ ວັດກັນທີ່ຄົນເບິ່ງ ຄົນເບິ່ງຫຼາຍ ວິວຂຶ້ນຫຼາຍ ຄືໄດ້ເງິນ. ຖ້າບ່າວຕຽງຊ່ອງໃຫຍ່ ຄົນຕິດຕາມ 900,000 ປາຍ ຄົນເບິ່ງປະມານ 1,000 2,000 ຄົນນີ້ແມ່ນບໍ່ໄດ້ຫຍັງເລີຍ ເດືອນໜຶ່ງນີ້ບໍ່ໄດ້ຮອດ 200 300 400 ຫຼຽນຄັບ ບໍ່ສ່ຳໄປເຮັດງານຢູ່ໄທຊ້ຳນະ ພີ່ນ້ອງເນາະ. ມັນວັດກັນທີ່ຄົນເບິ່ງ ແລະເພິ່ນເບິ່ງບັດນີ້ ເພິ່ນເບິ່ງ ບາງຄົນນະ ເພິ່ນກໍເບິ່ງແຄ່ຜ່ານໆ ໂຄສະນາຂຶ້ນເພິ່ນກໍກົດຂ້າມ ເຮົາກໍບໍ່ໄດ້. ຖ້າເປັນ FC ຕົວຍົງທີ່ເພິ່ນຮັກແພງເຮົາອີ່ຫຼີຫຼໍ ເພິ່ນເບິ່ງໃຫ້ ໂຄສະນາຂຶ້ນເພິ່ນກໍເບິ່ງໃຫ້. ບາງຄົນເພິ່ນເປີດໄວ້ແລ້ວກໍເອົາໂທລະສັບປະໄວ້ ໄປອາບນ້ຳອາບຫຍັງ ກັບມາກໍຍັງຄືເກົ່າ ພີ່ນ້ອງເອີຍເນາະ. ກໍຍັງໂຄສະນາຫຼິ້ນຄືເກົ່າ ອັນນັ້ນເຮົາຄືໄດ້ເງິນ ແຕ່ວ່າ ແຕ່ໃຜຊິອົດທົນໄດ້ ບ່າວຕຽງກໍບໍ່ຕິດອກ. ໂຄສະນາເປັນບາງອັນນະ ເປັນ 4-5 ນາທີ 10 ນາທີ ມັນກໍຢາກກົດຂ້າມຫັ້ນນະ ເພາະເຮົາຢາກເບິ່ງແຕ່ສິ່ງທີ່ເຮົາຢາກເບິ່ງ ເຮົາບໍ່ໄດ້ຢາກເບິ່ງໂຄສະນາບາງເທື່ອ. ຍົກຕົວຢ່າງ ບ່າວຕຽງໄປຖ່າຍສາວພອນນີ້ ຄົນກໍຢາກເບິ່ງຄລິບສາວພອນເນາະ ມີແຕ່ຢາກກົດຂ້າມໃຫ້ມັນໄວໆນະ ຢ່າໃຫ້ຄລິບສາວພອນໂຜ່ຂຶ້ນມາ. ເພາະສະນັ້ນກໍບໍ່ຕິ ພີ່ນ້ອງ ບໍ່ຕິໃຜດອກ. ເລື່ອງນີ້ກະ ເຮົາກະເຫັນໃຈຢູ່ ຜູ້ເພິ່ນທີ່ເບິ່ງຄລິບເບິ່ງຫຍັງກະ ເຮົາກະເຂົ້າໃຈເນາະ. ຖ້າວ່າມັນເກີນໄປແລ້ວ ເຮົາກະບໍ່ວ່າກັນ ພີ່ນ້ອງເອີຍ. ມີແຕ່ເບິ່ງໄດ້ສ່ຳໃດກໍເອົາສ່ຳນັ້ນເນາະ. ສຽງລົດກໍຊິວຸ່ນວັ່ນວຸ່ນວັ່ນນີ້ແຫຼະພີ່ນ້ອງ ມັນຂີ້ຕົມຫຼາຍ ເພິ່ນກໍໂຄ້ງຂຶ້ນມາເນາະ ໂຄ້ງຂຶ້ນມາຢູ່ໜ້າເຮືອນບ່າວຕຽງນີ້ແຫຼະ. ກໍບໍ່ເປັນຫຍັງ ໂຄ້ງມາແລ້ວກໍຊື້ຂະໜົມນຳ. ບ່າວຕຽງເປີດຮ້ານຄ້າພີ່ນ້ອງ ມີຮ້ານຄ້າຮ້ານຂາຍພ້ອມເນາະ. ນີ້ແຫຼະ ຂາຍຂະຕົ້ມຂະໜົມ ພໍໄດ້ຊື້ນົມໃຫ້ລູກ ພີ່ນ້ອງ. ເອົ້າ ກໍມີແຕ່ແນວນັ້ນແຫຼະ ຝາກພີ່ຝາກນ້ອງເຂົ້າໄປຕິດຕາມຊ່ອງໃໝ່ບ່າວຕຽງແດ່ ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ເຮົາເຮັດຢູທູບ ເຮັດຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງຕໍ່ໄປເນາະ ໄດ້ເຮັດຄລິບມາໃຫ້ພີ່ໃຫ້ນ້ອງໄດ້ຮັບຊົມ ບໍ່ວ່າຊິເປັນແນວຕະຫຼົກ ຫຼືວ່າແນວຊິເປັນແນວຊ່ວຍເຫຼືອສັງຄົມ ຫຼືວ່າອີ່ຫຍັງກໍແລ້ວແຕ່ ເຮົາກໍເຮັດເທົ່າທີ່ເຮົາມີຄວາມສາມາດເຮັດໃຫ້ພີ່ໃຫ້ນ້ອງໄດ້ເບິ່ງ. ແຕ່ທີ່ຫຼັກໆກໍຄືຄລິບເຮົານີ້ ຄືເປັນຄລິບຊ່ວຍເຫຼືອສັງຄົມ ແມ້ແຕ່ວ່າຊ່ວຍເຫຼືອດ້ານແບບໃດຈັ່ງໃດ ກໍຄືຕ້ອງມີຄລິບແນວນັ້ນ ທີ່ຊ່ວຍເຫຼືອຄົນຕົກທຸກໄດ້ຍາກ ຊ່ວຍເຫຼືອຄົນຕົກລົດຕົກລາ ຄົນອີ່ຫຍັງເຈັບປ່ວຍອີ່ຫຍັງຕ່າງໆນະ ເຮົາຊ່ວຍເບິດ ຖືວ່າຊ່ວຍເຫຼືອສັງຄົມ ເຖິງບໍ່ມີເງິນມີຄຳກໍຊ່ວຍເຫື່ອຊ່ວຍແຮງ ຊ່ວຍລົດຊ່ວຍເຮືອ ເຮົາມີລົດເນາະ ເຮົາກໍສາມາດພາເຂົາໄປໂຮງໝໍໄດ້. ສົມມຸດວ່າລົດເຂົາເພເຂົາພັງ ຄືຍົກທີ່ຜ່ານມາມັນກໍຫຼາຍ ແກ່ໄປສົ່ງເຮືອນ ລົດຕິດລົດຫຍັງກໍດຶງກັນຂຶ້ນ ນັ້ນແຫຼະ ປະມານນັ້ນແຫຼະ ກໍຊ່ອຍທຸກຮູບແບບ ຖືວ່າຊ່ວຍເຫຼືອກັນ ຊ່ວຍເຫຼືອສັງຄົມ ເຮົາກໍຊ່ອຍເບິດ ບໍ່ໄດ້ເລືອກຊົນຊັ້ນວັນນະ ພີ່ນ້ອງເອີຍເນາະ ເຮົາຊ່ອຍໄດ້ເຮົາກໍຊ່ອຍ ພີ່ນ້ອງເອີຍ. ເອົາ ມີແຕ່ສ່ຳນັ້ນແຫຼະ ຈັ່ງໃດກໍຝາກພີ່ຝາກນ້ອງໄປກົດຕິດຕາມຊ່ອງຢູທູບໃໝ່ບ່າວຕຽງສອງຊ່ອງ ຕຽງທອງບ້ານນາ V2 ແລະກະຕຽງທອງ Channel V2. ຈັ່ງໃດກະຂໍຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດທຸກຜູ້ທຸກຄົນທີ່ຕິດຕາມ ແລະກະຮັກແພງ ຝາກ ໄປກົດ Subscribe ໃຫ້ບ່າວຕຽງແດ່ເນາະ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເນາະ.